ະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກຄົນເຂົ້າສູ່ລາຍການແພງວັນເກີດ ກັບຂ້າພະເຈົ້າ ວຽງວັນ ອິນທະວົງ, ເຊິ່ງວ່າມື້ນີ້ຈະພາທຸກຄົນໄປຊົມພາບບັນຍາກາດພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ເຊິ່ງວ່າງານວາລະສຳຄັນແບບນີ້ ທາງຄະນະພີ່ນ້ອງຄົນເຊື້ອຊາດລາວຈາກຕ່າງປະເທດ ກໍໄດ້ເດີນທາງມາທາງ ສປປ ລາວ ຂອງເຮົາ. ເອົາເປັນວ່າຕອນນີ້ໄປຮັບຊົມພາບບັນຍາກາດພ້ອມໆກັນເລີຍ. ໃນວາລະໂອກາດການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ນັບຕັ້ງແຕ່ວັນທີ 2 ທັນວາຂອງປີ 1975 ຈົນເຖິງວັນທີ 2 ທັນວາປີ 2025 ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ, ຄະນະຄົນເຊື້ອຊາດລາວກໍໄດ້ເດີນທາງຈາກຕ່າງປະເທດ ເພື່ອເຂົ້າຮ່ວມໃນງານສຳຄັນລະດັບຊາດໃນຄັ້ງນີ້. ໃນວັນທີ 2 ທັນວາ ປີ 2025 ທີ່ສະໜາມຫຼວງແຫ່ງຊາດ ໄດ້ມີພິທີໂຮມຊຸມນຸມໃຫຍ່ ແລະ ສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ກ່ອນກ້າວເຂົ້າສູ່ພິທີທາງການ, ບັນດາກ້ອນກຳລັງໄດ້ເຂົ້າສູ່ສະໜາມຫຼວງ, ເຊິ່ງທຳອິດໄດ້ຮັບຊົມການສະແດງສິລະປະວັນນະຄະດີສາມລາຍການກໍຄື ການຮ້ອງເພງ ວຽງຈັນໝາກຫົວໃຈ, ເພງ ຕຳຫຼວດລາວກ້າວເດີນ ແລະ ເພງ ນັກຮົບລາວກ້າວເດີນ. ຈາກນັ້ນພິທີທາງການກໍໄດ້ເລີ່ມຂຶ້ນ, ໂດຍໄດ້ມີການເຊີນກ້ອນທຸງຊາດ, ທຸງພັກ ເຄື່ອນເຂົ້າສູ່ພິທີ. ທ່ານສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ໄດ້ຮຽນເຊີນບັນດາຜູ້ເຂົ້າຮ່ວມທັງໝົດລຸກຂຶ້ນຢືນກົງເຄົາລົບທຸງຊາດ, ເຊິ່ງໃນນີ້ປະຊາຊົນລາວບັນດາເຜົ່າກໍລ້ວນແຕ່ສະແດງເຖິງ ໃຫ້ເຫັນເຖິງຄວາມພາກພູມໃຈ ແລະ ຄວາມເອກອ້າງທະນົງໃຈໃນຄວາມເປັນຊາດລາວວິລະຊົນ. ທ່ານ ທອງລຸນ ສີສຸລິດ ໄດ້ກ່າວສຸນທອນພົດ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີຢ່າງສະຫງ່າຜ່າເຜີຍ, ໂດຍໄດ້ຍົກໃຫ້ເຫັນເຖິງຄວາມເປັນຈິດໜຶ່ງໃຈດຽວຂອງປະຊາຊົນລາວບັນດາເຜົ່າຜູ້ຮັກຊາດ ແລະ ຄວາມເປັນມາຂອງການເປັນຊາດລາວ ກໍຄືການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງຕະຫຼອດຍານທາງ 50 ປີ ແຫ່ງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ສປປ ລາວ ໄດ້ກ້າວເດີນຜ່ານຜ່າອຸປະສັກ, ຄວາມຫຍຸ້ງຍາກ, ສິ່ງທ້າທາຍທົດສອບ, ແຕ່ກໍສາມາດຜ່ານຜ່າພາຍຸລົມແດງ ແລະ ສິ່ງທ້າທາຍທົດສອບອັນລະອິດລະອ້ຽວຂ້ຽວຂາດມາໄດ້ເປັນກ້າວໆ. ໃນການຄຸ້ມຄອງອຳນວຍຄວາມສະດວກ ແລະ ປະສານສົມທົບສະຖາບັນວິທະຍາສາດ ແລະ ລັດຖະບານ ໃນການຄົ້ນຄວ້າ ແລະ ສະໜອງຂໍ້ມູນຂ່າວສານທາງດ້ານວິທະຍາສາດເສດຖະກິດ ແລະ ສັງຄົມຂອງຊາດ. ກາງພັກ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ເຊິ່ງເປັນຕົວແທນໃຫ້ແກ່ຫົກ ຕາມໃຈ ແມ່ນຂະບວນລົດຂອງສະຫະພັນຮົ່ມເກົ້າແຫ່ງຊາດລາວ, ເຊິ່ງເປັນອົງການຈັດຕັ້ງການເມືອງສັງຄົມ ທີ່ນອນຢູ່ໃນລະບົບການເມືອງຂອງລະບອບປະຊາທິປະໄຕ ເພື່ອສາມີຜູ້ຮັກສາຂອງຕົນ. ສະຫະພັນຮົ່ມເກົ້າແຫ່ງຊາດລາວ ໄດ້ອອກແຮງຄົ້ນຄວ້າ. ນອກຈາກນັ້ນ, ທາງຄະນະພີ່ນ້ອງຄົນເຊື້ອຊາດລາວກໍໄດ້ເດີນທາງໄປທັດສະນະສຶກສາຢູ່ຫໍພິພິທະພັນໄກສອນ ພົມວິຫານ ໃນວັນທີ 3 ທັນວາ 2025. ຄະນະພີ່ນ້ອງເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ ໄດ້ໄປທັດສະນະສຶກສາ ຢ້ຽມຊົມຫໍພິພິທະພັນໄກສອນ ພົມວິຫານ ເຊິ່ງນຳພາວາງກະຕ່າດອກໄມ້ໂດຍ ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ແລະ ທ່ານ ດຣ. ຈັນເພັງ ສຸດທິວົງ ກຳມະການສູນກາງແນວລາວສ້າງຊາດ, ຮອງປະທານສູນກາງແນວລາວສ້າງຊາດ, ໂດຍໄດ້ຮັບການຕ້ອນຮັບຈາກຄະນະຮັບຜິດຊອບພິພິທະພັນໄກສອນ ພົມວິຫານ, ເຊິ່ງໄດ້ນຳພາທ່ຽວຊົມ ແລະ ນຳສະເໜີຄວາມເປັນມາ, ການຈັດວາງສະແດງແຕ່ລະໄລຍະປະຫວັດສາດໃຫ້ຮັບຊາບ. ເຈົ້າຊື່ ສົມພອນ ສະໝອນແກ້ວ ເດີນທາງມາຈາກປະເທດແຄນາດາ. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຖືກຮັບເຊີນມາຮ່ວມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ເຊິ່ງເປັນຄັ້ງຍິ່ງໃຫຍ່ ເປັນປະຫວັດສາດເນາະ. ຄຽງຄູ່ກັນນັ້ນກໍມີພີ່ນ້ອງຄົນເຊື້ອຊາດລາວທີ່ເດີນທາງມາຈາກທົ່ວໂລກ 400 ກວ່າທ່ານທີ່ເດີນທາງເຂົ້າມາຮ່ວມໃນການສະເຫຼີມສະຫຼອງຄັ້ງຍິ່ງໃຫຍ່ເທື່ອນີ້. ຂ້າພະເຈົ້າເຫັນວ່າປະເທດຊາດໄດ້ຮັບການພັດທະນາຈະເລີນຮຸ່ງເຮືອງທາງດ້ານເສດຖະກິດສັງຄົມ ກໍມີຫຼາຍຕົວຢ່າງວ່າດ້ານເສດຖະກິດ ແລະ ການຄົມມະນາຄົມນີ້ ຄືຕົວຢ່າງເຮົາມີລົດໄຟລາວຈີນເນາະ ເຊິ່ງອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນເດີນທາງໄປມາລະຫວ່າງເມືອງຕໍ່ເມືອງ ແລະ ກໍຂົນສົ່ງສິນຄ້າ ເຫັນວ່າມີຄວາມຈະເລີນຫຼາຍ ແລະ ກໍສະດວກສະບາຍຍິ່ງຂຶ້ນເນາະ. ແລະ ກໍນອກຈາກນັ້ນ ທາງດ້ານສັງຄົມ ປະເທດຊາດ ປະຊາຊົນໄດ້ຖືກດູແລເບິ່ງແຍງເປັນຢ່າງດີ ທຸກຄົນມີຢູ່ມີກິນເນາະ ກໍມີຄວາມຈະເລີນຮຸ່ງເຮືອງປະເທດຊາດ. ຂ້າພະເຈົ້າຖືວ່າມີຄວາມກ້າວໜ້າ ຄັນສົມທຽບໃສ່ 50 ປີຫຼັງເນາະ. ແລະ ອີກປະການໜຶ່ງເນາະ ຂ້າພະເຈົ້າກໍຂໍຊວນເຊີນພີ່ນ້ອງຄົນເຊື້ອຊາດລາວເຮົາຢູ່ທຸກປະເທດເນາະ ຈະເປັນຢູ່ໃນປະເທດໃດກໍຕາມທົ່ວໂລກ ຂໍເຊີນໃຫ້ທ່ານມາຢ້ຽມຢາມປະເທດຊາດບ້ານເມືອງ. ພວກທ່ານຈະເຫັນຄວາມແຕກຕ່າງລະຫວ່າງອະດີດກັບປັດຈຸບັນ ແລະ ມາຮອດນີ້ເຮົາຈະເຫັນວ່າປະເທດຊາດເຮົາມີຄວາມຈະເລີນຮຸ່ງເຮືອງຫຼາຍ. ຖ້າທ່ານບໍ່ມາ ຫຼືວ່າໄດ້ຍິນຈາກຄົນອື່ນຫັ້ນ ມັນກໍບໍ່ເຫັນ ບໍ່ເທົ່າທີ່ເຮົາມາເຫັນດ້ວຍຕົວຈິງເນາະ ສຳຜັດຕົວຈິງດ້ວຍເຮົາເອງ ທ່ານຈະໄດ້ປະສົບພົບພໍ້ ແລະ ສຳຜັດກັບບັນຍາກາດຕົວຈິງວ່າປະເທດລາວເຮົາມີການພັດທະນາສ້າງສາໄປເຖິງໃສເນາະ. ອັນນີ້ກໍຖືວ່າເປັນບຸນຄຸນຢ່າງຍິ່ງເນາະ ທີ່ວ່າປະເທດຊາດ ແລະ ການນຳຂອງເພິ່ນໄດ້ນຳພາປະເທດຊາດພັດທະນາມາເຖິງຂັ້ນນີ້ໄດ້ເນາະ. ຂ້າພະເຈົ້າຂໍເຊີນທຸກທ່ານເນາະ ທີ່ວ່າເບິ່ງລາຍການນີ້ຢູ່ ຂໍເຊີນທ່ານມາຢ້ຽມຢາມປະເທດລາວເຮົາເນາະ. ຂໍຂອບໃຈ. ສະບາຍດີທຸກທ່ານໃນທົ່ວໂລກເນາະ. ຂ້າພະເຈົ້າຊື່ ສີສຸວົງ ອິນຊີຊຽງໃໝ່ ເດີນທາງມາຈາກປະເທດຍີ່ປຸ່ນ ໄດ້ເປັນຕົວແທນຂອງສະມາຄົມລາວ ແລ້ວກະຮູ້ສຶກພາກພູມໃຈທີ່ໄດ້ມີໂອກາດໄດ້ຮັບກຽດເຊີນຈາກລັດຖະບານລາວເພິ່ນມາສະເຫຼີມສະຫຼອງວັນຊາດຄົບຮອບ 50 ປີຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ຮູ້ສຶກດີອົກດີໃຈ ຊຶ່ງໄດ້ເຫັນການສ້າງສາພັດທະນາບ້ານເກີດເມືອງນອນ ກໍຄືປະເທດລາວເຮົາເນາະ ໄດ້ເຫັນຫຼາຍໆສິ່ງຫຼາຍຢ່າງ. ສະນັ້ນ ໃນໂອກາດອັນດີນີ້ ກໍຢາກຂໍຮຽນເຊີນ ເຊີນຊວນພີ່ນ້ອງລາວເຮົາທົ່ວໂລກເນາະ ຢູ່ທີ່ວ່າໄດ້ໄປຕັ້ງຖິ່ນຖານຢູ່ຕ່າງປະເທດ ໃຫ້ມາຢ້ຽມມາຢາມບ້ານເກີດເມືອງນອນເຮົາ. ອີກໜຶ່ງກະໃຫ້ເຊີນຊວນ ຫຼືວ່າຜູ້ໃດຊິສະດວກ ເຊີນມາສ້າງສາພັດທະນາບ້ານເຮົາຊ່ອຍກັນມາ ເພາະວ່າບ້ານເຮົາກຳລັງຮຽກຮ້ອງເລື່ອງການສ້າງສາພັດທະນາ. ສະນັ້ນຈຶ່ງວ່າຢາກໃຫ້ທຸກໆທ່ານມີໂອກາດ ເຖິງວ່າບໍ່ນັ້ນກະມາຢ້ຽມມາຢາມ ມາເບິ່ງບ່ອນທ່ອງທ່ຽວຂອງບ້ານເຮົານີ້ມີແຕ່ທຳມະຊາດຫຼາຍງາມ ຕາມທີ່ວ່າຫຼາຍໆທ່ານກໍໄດ້ມາເນາະ ທີ່ວ່າມາຊຸດດຽວກໍມາມີ 10 ກວ່າປະເທດເນາະ ທີ່ມາມື້ນີ້. ມື້ນີ້ກໍມີໂອກາດໄດ້ມາຢ້ຽມຊົມພິພິທະພັນຂອງທ່ານປະທານໄກສອນ ພົມວິຫານເພິ່ນເນາະ ກໍໄດ້ເຫັນການຜ່ານຜ່າການຕໍ່ສູ້ຂອງເພິ່ນ ທີ່ວ່າໄດ້ກອບກູ້ເອົາເອກະລາດເນາະ ມາໃຫ້ລູກຫຼານ ຈົນຄົບຮອບ 105 ປີເນາະ ທີ່ວ່າເປັນຄົບຮອບ. ໃນຄັ້ງນີ້ກໍຖືວ່າເປັນກຽດຢ່າງຍິ່ງ ໄດ້ມີສາມວາລະເນາະ ວາລະມາສະເຫຼີມສະຫຼອງແດ່ ແລ້ວກໍວ່າຄົບຮອບ 70 ປີຂອງການສ້າງຕັ້ງກອງທັບ ແລ້ວກໍວັນຄົບຄ້າຍວັນເກີດທ່ານປະທານໄກສອນ ພົມວິຫານເນາະ ກໍດີໃຈ ແລ້ວກໍຫວັງຢ່າງຍິ່ງ ທ້າຍສຸດນີ້ ຂ້າພະເຈົ້າກໍຂໍໂອກາດອວຍໄຊອວຍພອນໃຫ້ບັນດາທ່ານ ຫຼືວ່າຍາດຕິພີ່ນ້ອງພາຍໃນປະເທດ ແລະກໍຢູ່ຕ່າງປະເທດທຸກທ່ານເນາະ ຈົ່ງມີສຸຂະພາບແຂງແຮງ ແລະກະໂດຍສະເພາະແລ້ວແມ່ນຢາກໃຫ້ເຊີນຊວນຫັ້ນແຫຼະ ມາຢ້ຽມມາຢາມເມືອງລາວເຮົາ ເຮັດຈັ່ງໃດຢາກໃຫ້ບ້ານເມືອງເຮົາກ້າວໄປສູ່ວັດທະນາຖາວອນ ຕາມເພິ່ນວ່າເນາະ. ຂໍຂອບໃຈຫຼາຍ. ກະກຽມ ເພື່ອວ່າຈະເລົ່າສູ່ຟັງ ຫຼືວ່າລາຍງານສະພາບກ່ຽວກັບອົງການພຸດທະສາສະໜາສຳພັນ. ຫຼັງຈາກນັ້ນ ຄະນະພີ່ນ້ອງຄົນລາວຢູ່ຕ່າງປະເທດ ກໍໄດ້ເຂົ້ານະມັດສະການປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນຳໂດຍທ່ານ ດຣ. ຈັນເພັງ ສຸດທິວົງ ກຳມະການສູນກາງແນວລາວສ້າງຊາດ, ອະດີດຮອງປະທານສູນກາງແນວລາວສ້າງຊາດ ແລະ ໄດ້ເຂົ້າຮ່ວມນະມັດສະການພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ພ້ອມດ້ວຍຄະນະສົງ. ໂອກາດນີ້ຍັງໄດ້ຮັບຟັງການເທດສະໜາທຳ ພ້ອມທັງໄດ້ທ່ຽວຊົມອ້ອມພະທາດຫຼວງວຽງຈັນ ແລະ ຫໍທຳມະສະພາຕື່ມອີກ. ໃນວັນດຽວກັນ, ຄະນະພີ່ນ້ອງຄົນລາວຢູ່ຕ່າງປະເທດ ໄດ້ໄປຢ້ຽມຢາມໂຄງການກໍ່ສ້າງພະຍາສີສັດຕະນາກ ແລະ ສູນບັນຊາພາກພື້ນດິນດາວທຽມລາວ ຢູ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງທ່ານ ຫຽມ ພົມມະຈັນ ຮອງປະທານສູນກາງແນວລາວສ້າງຊາດ ບໍ່ປະຈຳການ, ຫົວໜ້າຄະນະທີ່ປຶກສາວຽກງານພົວພັນຄົນລາວຢູ່ຕ່າງປະເທດ. ສະບາຍດີ, ຂ້າພະເຈົ້າ ນາຍຄຳ ສີຫາລາດ ມາຈາກປະເທດຝຣັ່ງເສດ. ສະບາຍດີ, ຂ້າພະເຈົ້າ ບົວສອນ ສີຫາລາດ ມາແຕ່ປະເທດຝຣັ່ງເສດ. ມື້ນີ້ວັນທີ 4 ເດືອນ 12 2025 ພວກຂ້າພະເຈົ້າມີຄວາມຮູ້ສຶກດີໃຈທີ່ສຸດ ທີ່ໄດ້ມາຮ່ວມພິທີວັນສະຖາປະນາຂອງ ສປປ ລາວ 50 ປີ ແລະ ມື້ນີ້ເອງ ທາງການເພິ່ນໄດ້ພາພວກຂ້າພະເຈົ້າມາຢ້ຽມຢາມວັດໜອງແສງ ເມືອງຫາດຊາຍຟອງ ທີ່ເພິ່ນກຳລັງສ້າງພະຍານາກທີ່ວ່າໃຫຍ່ທີ່ສຸດຂອງເມືອງລາວ ທີ່ເປັນມິ່ງຂວັນ ເຄື່ອງໝາຍທີ່ວ່າຮັກສາສາສະໜາຂອງເຮົາ. ພະຍານາກເປັນມິ່ງຂວັນຂອງປະຊາຊົນຄົນລາວ. ພວກຂ້າພະເຈົ້າມີຄວາມຮູ້ສຶກປາບປື້ມຍິນດີ ແລະ ກໍຂໍຮຽກຮ້ອງໃຫ້ເບິດທຸກຄົນໃຫ້ມາສ້າງຊ່ວຍກັນ ເພາະວ່າຈະເປັນບ່ອນທີ່ວ່າເປັນບ່ອນກາບບູຊາ ແລະ ກໍເປັນມິ່ງຂວັນຂອງປະຊາຊົນຄົນລາວຂອງເຮົາ ລຸ້ນເຮົາ ແລະ ກໍລຸ້ນລູກລຸ້ນຫຼານຕໍ່ໆໄປ. ຂໍຂອບໃຈ. ເຂົ້າພິທີການວັນທີ 30 ເດືອນ 11 ພວກເຮົາໄດ້ໄປຢ້ຽມຫໍພິພິທະພັນການຂວດຢູ່ໜອງເຊື່ອມເນາະ. ຫຼັງຈາກນັ້ນກໍໄດ້ໄປຮ່ວມພິທີຢູ່ສວນວັດທະນະທຳເນາະ ສວນອັນນ່າ ສວນຊົນຊາດຊົນເຜົ່າ ທີ່ໄດ້ການຕ້ອນຮັບຢ່າງອົບອຸ່ນ ແລ້ວກໍສະແດງອອກເຊື້ອຊາດລາວຂອງເຮົາທີ່ວ່າມີ 50 ເຜົ່າ ທີ່ວ່າທຸກສິ່ງທຸກຢ່າງ ແຕ່ລະເຂດ ແຕ່ລະພາກສ່ວນກໍມີການຂະໜົບທຳນຽມຕ່າງກັນ ແລ້ວກໍທຸກສິ່ງທຸກຢ່າງຫັ້ນເປັນນ້ຳໜຶ່ງໃຈດຽວກັນເບິດທຸກຄົນ. ອັນນີ້ສ້າງໃຫ້ພວກຂ້າພະເຈົ້ານີ້ຫັ້ນມີຄວາມສຸກທີ່ສຸດ ແລ້ວກໍເຊື່ອໝັ້ນວ່າເມືອງລາວຂອງເຮົາຫັ້ນຈະກ້າວໜ້າ ແລ້ວກໍຮຸ່ງເຮືອງເລື່ອງເຫຼື້ອມໃນອະນາຄົດຕໍ່ໆໄປນີ້ ບໍ່ວ່າຊ້າຫຼືວ່າໄວ ແລ້ວກໍຫວັງວ່າມູນມັງສັງຂະຍາທີ່ວ່າບຸນພະບຸລຸດຂອງເຮົາໄດ້ສ້າງໄວ້ໃຫ້ ຂໍໃຫ້ລູກຫຼານສືບທອດຕໍ່ໆໄປ. ຂໍຂອບອົກຂອບໃຈ ແລ້ວກໍຂໍສະແດງຄວາມຂອບໃຈ ແລະ ຄວາມຮັກແພງ ຄວາມນັບຖືຕໍ່ພັກ ແລະ ລັດ ທີ່ໄດ້ເຊີນພວກຂ້າພະເຈົ້າມາງານນີ້ ທີ່ວ່າເປັນງານ ະດັບຊາດຂອງເຮົາ ພວກເຮົາເບິດທຸກຄົນ. ຂໍຂອບໃຈ. ມື້ເຊົ້ານີ້ພວກເຮົາໄດ້ໄປຄາລະວະພະທາດຫຼວງ ແລ້ວກໍໄປວາງສັງຄະທານວັດທາດຫຼວງເໜືອ ຕຶກພຸດທະສະພາຢູ່ວັດທາດຫຼວງ. ຫຼັງຈາກນັ້ນກໍໄດ້ມາສວດວັດໜອງແສງນີ້ລະ ຕາມຄວາມເຊີນຂອງທ່ານ ຫຽມ ພົມມະຈັນ. ຂໍຂອບໃຈ. ຂ້າພະເຈົ້າທີ່ຮັບຜິດຊອບຄະນະຜູ້ແທນ ຫຼືວ່າຄະນະພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ມາຮ່ວມສະຫຼອງວັນສະຖາປະນາ ສປປ ລາວ ພວກເຮົາຄົບຮອບ 50 ປີ. ມີຄວາມດີໃຈທີ່ມື້ນີ້ເປັນມື້ໜຶ່ງສຳຄັນ ໄດ້ພາພີ່ນ້ອງພວກເຮົາມາຢ້ຽມຢາມສູນດາວທຽມ, ມາຢ້ຽມຢາມວັດເກົ່າ ແລ້ວອັນພິເສດແມ່ນວ່າໃຫ້ເພິ່ນມາເຫັນໃນການສ້າງພະຍາສີສັດຕະນາກ ຊຶ່ງເປັນໂຄງການໜຶ່ງຂອງອົງການພຸດທະສາສະໜາສຳພັນແຫ່ງປະເທດລາວ ທີ່ຈະເປັນພະຍາສີສັດຕະນາກອັນໃຫຍ່ 25 ແມັດທາງສູງ ແລະ ເປັນອົງການຂອງອົງການພຸດທະສາສະໜາສຳພັນ. ຫຼັງຈາກສ້າງໄປແລ້ວ ໂຄງການນີ້ຈະກາຍເປັນກອງທຶນພະຍາສີສັດຕະນາກ. ກອງທຶນອັນນີ້ຈະເອົາໄປຊ່ວຍສັງຄົມ, ຊ່ວຍບ່ອນມີຄວາມຕ້ອງການ. ນັ້ນຄິດວ່າໃຫ້ພີ່ນ້ອງພວກເຮົາຢູ່ຕ່າງປະເທດໄດ້ມາເຫັນ, ໃຫ້ມີການປະກອບສ່ວນຕາມຄວາມສາມາດ ແລະ ກໍສຳຄັນເລີຍແມ່ນໃຫ້ໄປກັບຄືນໄປແລ້ວ ໃຫ້ໄປແຈ້ງໃຫ້ພີ່ນ້ອງພວກເຮົາຢູ່ຕ່າງປະເທດວ່າ ພວກເຮົານີ້ກຳລັງສ້າງພະຍາສີສັດຕະນາກຢູ່ ເພື່ອວ່າໃນຕໍ່ໜ້າເພິ່ນມາກໍຈະໄດ້ມາກາບໄຫວ້ ມາຢ້ຽມຢາມ. ສະບາຍດີ. ຂ້ານ້ອຍຊື່ ວຽງໄຊ ວິໄລກຸນ ເປັນປະທານສະໂມສອນວິໄລກຸນນາຄາ WIG ນາຄາ ທີມເຕະບານ. ມື້ນີ້ໄດ້ມີໂອກາດມາຮ່ວມກັບພີ່ນ້ອງຊາວລາວ ເຊື້ອສາຍລາວ ມາແຕ່ຕ່າງປະເທດ ໄດ້ພາເພິ່ນມາເບິ່ງມາຊົມ ທ່ານກຳລັງທີ່ຈະສ້າງປູ່ສີສັດຕະນາກນາຄາ ຫຼືວ່າປູ່ພະຍານາກເຮົານີ້. ດັ່ງນັ້ນກໍໄດ້ພາພໍ່ແມ່ພີ່ນ້ອງຊາວລາວຢູ່ຕ່າງປະເທດທຸກປະເທດທີ່ມາປະຊຸມກັນຢູ່ໃນປະເທດລາວ ຢູ່ວຽງຈັນນີ້ແຫຼະ. ດັ່ງນັ້ນມື້ນີ້ເປັນມື້ດີ ກໍໄດ້ໄປວັດທາດຫຼວງມາແລ້ວ ໄປກາບໄຫວ້ພະທາດຫຼວງພະເຈົ້າໄຊເສດຖາ ແລ້ວກໍໄດ້ມີການປະຊຸມໂອ້ລົມກັນ. ຫຼັງຈາກນັ້ນກໍເພິ່ນກໍມີສັດທາພາເຂົ້າສາມັກຄີພີ່ນ້ອງຕ່າງປະເທດ ແລະ ຄົນລາວ. ຫຼັງຈາກນັ້ນເພິ່ນກໍເຊີນມາວັດໜອງແສງນີ້ ທີ່ວ່າເປັນວັດເກົ່າແກ່ ທີ່ວັດສັກສິດ ທີ່ວ່າຢາກໃຫ້ຊວນພໍ່ແມ່ພີ່ນ້ອງຊາວລາວ ພາຍໃນ ແລະ ຕ່າງປະເທດ ບໍ່ແມ່ນແຕ່ຕ່າງປະເທດ ມາຮ່ວມມືຮ່ວມໃຈກັນສ້າງພະຍານາກອົງໃຫຍ່ທີ່ສຸດ. ຕອນນີ້ເພິ່ນຊິສ້າງນີ້ກໍຄືສູງທັງໝົດກໍ 21 ເຖິງ 25 ແມັດເນາະ. ດ້ວຍຈິດໃຈຂອງທາງປະທານເພິ່ນຢາກເຮັດໃຫ້ມັນແລ້ວ ໃຫ້ມັນສຳເລັດພາຍໃນປີໜ້າ ເພື່ອຈະໄດ້ພີ່ນ້ອງຊາວລາວເຮົານີ້ທີ່ຈະມາປະຊຸມປີໜ້າອີກຄັ້ງໜຶ່ງເນາະ. ເຊື້ອຊາດລາວນີ້ຈະມາ ກໍຊິແມ່ນເດືອນ 12 ນີ້ຄືກັນແຫຼະ ຈະໃຫ້ແລ້ວ ໃຫ້ໄດ້ມາກາບໄຫວ້ພະຍານາກອົງນີ້. ອັນນັ້ນກໍຂໍເຊີນຊົມໝົດທຸກຜູ້ທຸກຄົນ ໃຈໃສ່ສັດທາມາທຳບຸນຮ່ວມກັນ ເປັນອັນໜຶ່ງອັນດຽວກັນ ສ້າງພະຍານາກຢູ່ໄວ້ບ້ານເຮົາໄວ້ເປັນທີ່ລະລຶກ ໃຫ້ເປັນຮົ່ມໂພຮົ່ມໄຊ ໃຫ້ລູກຫຼານໄດ້ມາກາບໄຫວ້ ໃຫ້ມີພະຍານາກອົງໃຫຍ່ຢູ່ໃນປະເທດລາວແຄມແມ່ນ້ຳຂອງນີ້ ເປັນບ່ອນທຳເລທີ່ດີແລ້ວ ງາມທີ່ສຸດແລ້ວນີ້. ແລ້ວກໍຢູ່ບ່ອນສັກສິດ ຢູ່ວັດສັກສິດ ຢູ່ແຜ່ນດິນສັກສິດ ເມືອງຫາດຊາຍຟອງ. ດັ່ງນັ້ນ ຂ້ານ້ອຍກໍຂໍອີກບາດໜຶ່ງ ຂໍໃຫ້ພໍ່ແມ່ພີ່ນ້ອງ ບໍ່ວ່າຈະຊົນຊັ້ນຫຍັງກໍຢ່າ ຂໍໃຫ້ຖືວ່າເຮົາມາສ້າງພະຍານາກອົງນີ້ ເພື່ອປົກປ້ອງພະພຸດທະສາສະໜາຕໍ່ໄປ ແລ້ວເຮົາກໍຊິໄດ້ມາກາບໄຫວ້ ລູກຫຼານທຸກຄົນກໍຈະໄດ້ສືບທອດໄປ. ດັ່ງນັ້ນຕ້ອງມີພະຍານາກອົງນີ້ເກີດຂຶ້ນໃຫ້ມັນຈົບ ມັນສຳເລັດພາຍໃນປີໜ້ານີ້. ອະນຸໂມທະນາ ສາທຸ. ກ່ອນໜ້າທີ່ຈະມີການສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ໃນວັນທີ 1 ທັນວາ ປີ 2025 ຄະນະພີ່ນ້ອງເຊື້ອຊາດລາວໄດ້ໄປຢ້ຽມຢາມສວນບັນດາເຜົ່າ ຢູ່ທີ່ບ້ານດານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ນຳພາຄະນະໂດຍທ່ານ ດຣ. ຈັນເພັງ ສຸດທິວົງ ກຳມະການສູນກາງແນວລາວສ້າງຊາດ, ອະດີດຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ, ໂດຍໄດ້ຮັບການຕ້ອນຮັບໂດຍທ່ານ ພູວົງ ພະມີສິດ ປະທານກຸ່ມບໍລິສັດຄຳພູວົງ, ປະທານສວນບັນດາເຜົ່າ ພ້ອມດ້ວຍຄະນະ. ໃນໂອກາດດັ່ງກ່າວ, ທ່ານກໍໄດ້ກ່າວຕ້ອນຮັບ ຕົນເອງຮູ້ສຶກເປັນກຽດຢ່າງຍິ່ງ ທີ່ໄດ້ຮັບຄວາມເຊື່ອໝັ້ນຈາກທາງພັກ ແລະ ລັດ, ໂດຍສະເພາະແມ່ນສູນກາງແນວລາວສ້າງຊາດ ທີ່ເລືອກເອົາສວນບັນດາເຜົ່າເປັນສະຖານທີ່ຈັດກິດຈະກຳໜຶ່ງ ໃນການຕ້ອນຮັບພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ແລະ ພາຍໃນ ທີ່ເດີນທາງມາຮ່ວມສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ. ເຊິ່ງສວນແຫ່ງນີ້ໄດ້ເປີດໃຫ້ບໍລິການໃນປີ 2017 ເພື່ອສ້າງເປັນແຫຼ່ງທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳບັນດາເຜົ່າ. ມາຮອດປີ 2025 ໄດ້ຫັນເປັນການສົ່ງເສີມທາງດ້ານບັນດາເຜົ່າໂດຍສະເພາະ, ຈຶ່ງໄດ້ປ່ຽນຊື່ຈາກສວນພຶກສາມາເປັນສວນບັນດາເຜົ່າ ເພື່ອໃຫ້ສອດຄ່ອງກັບນະໂຍບາຍການສົ່ງເສີມຕົວຈິງ, ໂດຍໄດ້ຮັບການຊີ້ນຳຈາກອົງຄະນະພັກເມືອງນາຊາຍທອງ ແລະ ສູນກາງແນວລາວສ້າງຊາດ, ເປັນຕົ້ນແມ່ນການຈັດງານສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ໃນວັນທີ 13 ສິງຫາ 2025 ທີ່ຜ່ານມາ. ໄດ້ເຕົ້າໂຮມບັນດາເຜົ່າທົ່ວປະເທດເຂົ້າຮ່ວມງານສຳຄັນດັ່ງກ່າວ. ເຫັນໄດ້ວ່າມີຜົນສຳເລັດຢ່າງຈົບງາມ, ທັງເປັນການເຜີຍແຜ່ວັດທະນະທຳບັນດາເຜົ່າໃຫ້ທົ່ວສັງຄົມໄດ້ຮັບຮູ້ຢ່າງກວ້າງຂວາງ. ພາຍໃນສວນປະກອບດ້ວຍເຮືອນຊົນເຜົ່າ, ຫ້ອງວາງສະແດງບັນດາເຜົ່າ, ຫ້ອງຂາຍເຄື່ອງທີ່ລະນຶກ, ຮ້ານອາຫານ ແລະ ອື່ນໆ ໄວ້ຕ້ອນຮັບນັກທ່ອງທ່ຽວພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ຽວຊົມສວນແຫ່ງນີ້. ພ້ອມນີ້, ຄະນະຜູ້ແທນດັ່ງກ່າວໄດ້ທ່ຽວຊົມເຮືອນແຕ່ລະຊົນເຜົ່າພາຍໃນສວນບັນດາເຜົ່າ, ໂດຍໄດ້ຮ່ວມກິດຈະກຳຟ້ອນລຳວົງລາວ, ເຕັ້ນແຊເຜົ່າໄທດຳ, ເຂົ້າຮ່ວມບາສີສູ່ຂວັນ ແລະ ຮັບຊົມການເດີນແບບສິລະປະບັນດາເຜົ່ານຳຕື່ມອີກ. ສະບາຍດີ, ຂ້າພະເຈົ້າຊື່ທ່ານ ສຸກສຳລານ ວົງສາລີ ເປັນຜູ້ຕາງໜ້າມາຈາກປະເທດເບນຊິກ. ຂ້າພະເຈົ້າຮູ້ສຶກພາກພູມໃຈທີ່ໄດ້ມາ ພັກ ແລະ ລັດເພິ່ນເຊີນມາຮ່ວມໃນງານສະຫຼອງວັນຊາດ 50 ປີເນາະ ແລ້ວກໍໄດ້ມາ ພູມໃຈທີ່ສຸດທີ່ວ່າພັກ ແລະ ລັດເພິ່ນໄດ້ເຊີນມາຮ່ວມເນາະ ຕາງໜ້າໃຫ້ທຸກໆຄົນທີ່ມາຈາກປະເທດເບນຊິກ ແລະ ຄະນະເຮົາຫັ້ນມາທັງໝົດແມ່ນ 35 ຄົນ ແລ້ວກໍມາໃນມື້ນີ້ກໍເພິ່ນໄດ້ເຊີນມາທ່ຽວສວນພຶກສາ ແລ້ວກໍຂ້າພະເຈົ້າເອງກໍໄດ້ ທຸກຄັ້ງກໍໄດ້ມານຳ ທຸກເທື່ອທີ່ວ່າເພິ່ນເຊີນມາກໍໄດ້ນຳຄະນະທຸກ ຕາງໜ້ານຳທຸກໆປະເທດເນາະ ແລ້ວກໍຮູ້ສຶກພາກພູມໃຈທີ່ໄດ້ມາທ່ຽວຊົມ ແລ້ວກໍອັນສວນທີ່ວ່າເຄີຍມາທຸກປີແລ້ວເນາະ ກໍຮູ້ສຶກດີ ພາກພູມ ມີຄວາມຮູ້ສຶກດີໃຈທີ່ວ່າໄດ້ກັບຄືນມາບ້ານເກີດເມືອງນອນເຮົາທຸກປີເນາະ. ຂ້າພະເຈົ້າກໍມາທຸກປີ ເພິ່ນເຊີນມາຍາມໃດກໍໄດ້. ມາປີນີ້ຮູ້ສຶກວ່າມ່ວນຊື່ນ ແລ້ວກໍເບີກບານແລ້ວ. ກໍປີນີ້ ຮູ້ສຶກວ່າເພິ່ນ ບ້ານເມືອງເຮົາເພິ່ນປັບປຸງ ແລ້ວກໍຈະເລີນຂຶ້ນຫຼາຍເຕີບເນາະ. ປ່ຽນແປງໄປຫຼາຍເຕີບປີນີ້ນະ ຕ່າງກັບປີກາຍນີ້. ຂໍເຊີນຊວນພີ່ນ້ອງຄົນເຊື້ອຊາດລາວເຮົາ ບໍ່ວ່າຢູ່ແຕ່ປະເທດເບນຊິກ ຫຼືວ່າປະເທດອື່ນໆເນາະ ທີ່ບໍ່ເຄີຍໄດ້ມາ ກໍຜູ້ໃດບໍ່ທັນມາ ກໍຂໍໃຫ້ເຊີນມາທ່ຽວບ້ານເກີດເມືອງນອນຂອງເຮົາເດີ ເພາະຈັ່ງໃດກໍແມ່ນບ້ານເຮົາ. ການຕ້ອນຮັບຂອງລັດຖະບານ ແລະ ຄົນເຊື້ອຊາດລາວນີ້ກໍອົບອຸ່ນ ເພິ່ນໃຫ້ການຕ້ອນຮັບເປັນຢ່າງດີ. ຂໍຂອບໃຈ. ເຈົ້າ ເຈົ້າ ສະບາຍດີ. ຂ້າພະເຈົ້າຊື່ວ່າ ບຸນຈັນ ແສງລັດສະໝີ ມາຈາກປະເທດເຢຍລະມັນເນາະ. ຂ້າພະເຈົ້າຂໍຖືເປັນກຽດໃນຂະນະນີ້ ຂໍຂອບອົກຂອບໃຈນຳຜູ້ນຳພັກລັດ ທີ່ວ່າເຊື້ອເຊີນຂ້າພະເຈົ້າເຂົ້າມາຮ່ວມບຸນວັນຊາດທີ 2 ທັນວາ ຄົບຮອບ 50 ປີ. ຂ້າພະເຈົ້າຖືເປັນກຽດຢ່າງສູງເນາະ ແລ້ວກະຂໍຕາງໜ້າພີ່ນ້ອງຊາວລາວຢູ່ເຢຍລະມັນ ຂໍຂອບອົກຂອບໃຈນຳພັກລັດ ທີ່ໄດ້ເຊື້ອເຊີນພວກຂ້າພະເຈົ້າມາຮ່ວມໃນຂະນະນີ້ເນາະ. ຜ່ານມາ 2 ວັນນີ້ ຂ້າພະເຈົ້າຮູ້ສຶກວ່າໄດ້ຖືກຕ້ອນຮັບຢ່າງອົບອຸ່ນ, ໄດ້ເຂົ້າຊົມສະຖານທີ່ຕ່າງໆທີ່ສຳຄັນ, ຖືວ່າເປັນກຽດອັນຢ່າງສູງເນາະ ທີ່ວ່າເພິ່ນໃຫ້ຄວາມຕ້ອນຮັບພວກຂ້າພະເຈົ້າຢ່າງອົບອຸ່ນ. ຂອບໃຈ. ຂ້າພະເຈົ້າຮູ້ສຶກປີຕິຊົມຊື່ນເປັນຢ່າງຍິ່ງ, ຖືວ່າກ່ອນໜ້ານີ້ປີ 1975 ຂ້າພະເຈົ້າຍັງເປັນນັກຮຽນເນາະ, ເປັນນັກຮຽນຢູ່, ແລ້ວຜ່ານມາ 50 ປີ ລະຂ້າພະເຈົ້າມີໂອກາດເຂົ້າມາຮ່ວມອີກເປັນ 50 ປີ, ຖືວ່າເຄິ່ງທົດສະວັດໜຶ່ງ. ຖືວ່າເປັນກຽດຢ່າງສູງ. ຖ້າວ່າພວກເຮົາບໍ່ມີບຸນແທ້ໆ ກໍຖືວ່າໄດ້ລາໂລກໄປກ່ອນກໍວ່າໄດ້ເນາະ. ອັນນີ້ຖືວ່າເປັນໂອກາດດີທີ່ສຸດຂອງຊີວິດເຮົາ ເຊິ່ງວ່າຖືວ່າດີໃຈທີ່ສຸດ. ໄດ້ກັບມາອີກ. ເຈົ້າ ໄດ້ກັບມາອີກ ເຈົ້າ. ພູມໃຈບໍ່? ພູມໃຈທີ່ສຸດເລີຍ. ຢູ່ເມືອງລາວເຮົານີ້ ຕາມຂ້າພະເຈົ້າໄດ້ມານີ້ ຖືວ່າມີການປ່ຽນແປງຫຼາຍ. ມັນບໍ່ຄືກັບທີ່ວ່າພວກເຮົາຊ່າລື ຫຼືວ່າເຫັນຂ່າວບາງເລັກນ້ອຍ. ມາເຫັນຕົວຈິງແລ້ວ ຖະໜົນຫົນທາງທີ່ວ່າພວກເຮົາເຄີຍຂີ່ລົດຖີບແຕ່ກ່ອນເນາະ, ຂີ່ລົດຖີບລົດຈັກທ່ຽວແຕ່ກ່ອນໄປລາມາການນະ ມັນແຕກຕ່າງຫຼາຍ. ດຽວນີ້ນີ້ຈົນບໍ່ຈື່ ຈົນບໍ່ຈື່. ແລ້ວຂ້າພະເຈົ້າຂໍເຊີນຊວນພີ່ນ້ອງຊາວລາວພວກເຮົາຢູ່ປະເທດເຢຍລະມັນ ຫຼືວ່າຢູ່ທົ່ວໂລກ, ຂໍເຊີນຊວນພວກທ່ານມາເບິ່ງຕົວຈິງ, ມາເບິ່ງເມືອງລາວຂອງພວກເຮົາ. ດຽວນີ້ເພິ່ນສ້າງສາໄປຮອດໃສແລ້ວເນາະ. ບ່ອນທີ່ວ່າບໍ່ເຄີຍມີຈັກເທື່ອ ພວກເຮົາກໍມີ. ບ່ອນທີ່ພວກເຮົາບໍ່ເຄີຍເຫັນຈັກເທື່ອ ພວກເຮົາກໍເຫັນເນາະ. ສະນັ້ນຂໍເຊີນຊວນບັນດາເພື່ອນມິດສະຫາຍທັງຫຼາຍເນາະ ມາທ່ຽວຊົມບ້ານເຮົາເດີ. ມີໂອກາດ ໃຫ້ຫາໂອກາດດີໆ ມາທ່ຽວຊົມບ້ານຂອງພວກເຮົາໃຫ້ໄດ້. ຂອບໃຈ. ສະບາຍດີໝົດທຸກຄົນເນາະ ພີ່ນ້ອງເຊື້ອຊາດລາວ ແລະ ພີ່ນ້ອງຊາວລາວເຮົາ ຂອງພວກເຮົາທົ່ວປະເທດເນາະ. ຂ້າພະເຈົ້ານາງ ເຄຍຄຳ ສີຫາລາດ ໄດ້ເດີນທາງມາຈາກປະເທດແບນຊິກ ຫຼືວ່າແບນຢຽມເນາະ, ໄດ້ມາຮ່ວມວັນສ້າງຕັ້ງ 50 ປີຂອງປະເທດລາວເຮົາ ດ້ວຍຄວາມພາກພູມໃຈ ແລະ ຄວາມປີຕິຍິນດີໃນການຮັບຕ້ອນຢ່າງອົບອຸ່ນຂອງພັກ ແລະ ລັດເນາະ. ດຽວນີ້ປະເທດລາວເຮົາໄດ້ມີຄວາມຈະເລີນກ້າວໜ້າທາງດ້ານທຸກສິ່ງທຸກຢ່າງເນາະ. ຖ້າຜູ້ໃດຍັງຫາກວ່າຍັງບໍ່ທັນໄດ້ມາ ກໍຂໍໃຫ້ຊວນເຊີນມາເບິ່ງບ້ານເກີດເມືອງນອງຂອງເຮົາເດີ. ດຽວນີ້ທາງພັກ ແລະ ລັດເພິ່ນຍິນດີຕ້ອນຮັບໝົດທຸກຜູ້ທຸກຄົນເດີ ດ້ວຍຄວາມຍິນດີຂອງພັກ ແລະ ລັດ. ໃຫ້ເຊີນຊວນກັນມາເບິ່ງບ້ານເຮົາເດີ ດຽວນີ້ຈະເລີນຫຼາຍ. ສະບາຍດີ, ຂ້າພະເຈົ້າເອງຊື່ ສີມະນີວັນເນາະ, ກະ ສີມະນີວັນ ພັນອິນທະວົງ ຊຶ່ງວ່າເປັນປະທານສຳພັນຄົນລາວທີ່ພາກເໜືອ ຄືການເຕົ້າໂຮມຮັກແພງສາມັກຄີຄົນລາວເຮົາເນາະ. ແຕ່ວ່າເຮົາມາກະຖືກເຊື້ອເຊີນມາຕັ້ງແຕ່ຊີເກມຈົນຮອດປັດຈຸບັນ. ອັນນີ້ຄວາມແຕກຕ່າງແຕ່ລະປີ ຄືຂ້າພະເຈົ້າມາຈັ່ງຊີ້ ກະເຫັນມີຄວາມແຕກຕ່າງນີ້ຫຼາຍເນາະ. ແຕ່ລະປີແຕ່ລະຄັ້ງ ແຕ່ກີ້ຫັ້ນລົດໄຟເຮົາກໍຍັງບໍ່ມີ, ດຽວນີ້ລົດໄຟກໍມີແລ້ວ, ດຽວນີ້ລົດເມອີກ ທີ່ວ່າຂົນສົ່ງໃຫ້ພີ່ນ້ອງຊາວລາວຂອງເຮົາທີ່ວ່າຢູ່ທາງນອກຫັ້ນ ເຂົ້າມາປະເທດລາວຂອງເຮົາ ກໍໄດ້ມີຄວາມສະດວກສະບາຍ. ອັນນີ້ຂ້າພະເຈົ້າເຫັນດ້ວຍ ຕາຂອງເອງເນາະນີ້ນະ. ຖ້າວ່າພີ່ນ້ອງຊາວລາວຂອງເຮົາ ທີ່ວ່າອາໄສທີ່ຢູ່ຕ່າງປະເທດ ມີຄວາມຫ້າວຫັນຕໍ່ປະເທດຊາດ ຄືຮັກແພງສາມັກຄີໃນການເຕົ້າໂຮມແລ້ວ ຄວາມເສຍສະຫຼະທາງດ້ານຈິດໃຈ ຫຼືວ່າປັດໄຈ ອັນນັ້ນກໍແມ່ນເປັນການຊ່ວຍເຫຼືອຂອງລັດຖະບານເຮົາເນາະ. ອັນນີ້ນະ ທັງພັກ ແລະ ລັດຂອງເຮົາ ເພິ່ນກໍບໍ່ໄດ້ປ່ອຍປະລົດລັດ ທີ່ວ່າໃຫ້ເຮົານີ້ຢູ່ດຽວປຽວດາຍ. ມາພີ້ກໍຄືບ່ອນທີ່ວ່າບ່ອນບ້ານເກີດ ບ່ອນທີ່ເຮົາເກີດ ບ່ອນນັ້ນແຫຼະ ແຜ່ສາຍມືຂອງເຮົາ ເຮົາກໍພູມໃຈທີ່ວ່າເຮົາອວດອ້າງວ່າເຮົາເປັນຄົນລາວທີ່ວ່າອາໄສຢູ່ຕ່າງປະເທດ. ຖ້າທ່ານໃດທີ່ຍັງບໍ່ໄດ້ມາເຫັນຫັ້ນ ກໍຢາກຂໍຮຽນເຊີນເນາະ. ຄັນວ່າໄດ້ເບິ່ງທາງໂທລະທັດຂອງເຮົາທາງນີ້ແລ້ວ ກໍຮຽນເຊີນມາເບິ່ງດ້ວຍທ່ານເອງ ຫຼືວ່າທ່ານມາບໍ່ໄດ້ເນາະ ທາງສະຖານທູດຂອງເຮົາກໍມີຄວາມແນະນຳຫຼາຍອັນ. ອັນນີ້ເຮົາບໍ່ໄດ້ຢູ່ໂດດດ່ຽວ ດຽວນີ້ບ້ານເມືອງຂອງເຮົາມັນກະພັດທະນາໄປເລື້ອຍໆແລ້ວ. ເຮົາໂດຍສະເພາະປີນີ້ແລ້ວກໍແມ່ນເຮົາສະຖາປະນາປະເທດລາວຂອງເຮົາເປັນປະເທດ ສປປ ລາວນີ້ ກະໃຫ້ຮັບຮູ້ນຳກັນໄດ້ວ່າເພິ່ນຕ້ອນຮັບເຮົານີ້ ພີ່ນ້ອງຊາວລາວຂອງເຮົາທີ່ມາຕ່າງປະເທດນີ້ຢ່າງອະລັງການ. ອັນນີ້ຂ້າພະເຈົ້າບໍ່ຮູ້ຈັກຊິເວົ້າຫຍັງ ແຕ່ວ່າຖືວ່າໄດ້ຮັບກຽດຜູ້ໜຶ່ງ ແລະກະດີໃຈ ແລະກະດີໃຈທີ່ສຸດທີ່ວ່າເພິ່ນໃຫ້ຮັບຕ້ອນຂອງເຮົາ ຄວາມສະດວກສະບາຍຂອງເຮົານີ້ມີໝົດ. ອັນນີ້ຂ້າພະເຈົ້າເວົ້າຄວາມຈິງເນາະ. ຖ້າວ່າທ່ານຢາກມາເບິ່ງຊຸດໜ້າ ທ່ານຫັ້ນກະຈົດຊື່ໄດ້ ແລ້ວກະມາຢາມເບິ່ງບ້ານເຮົາເນາະ ວ່າຊິເປັນຈັ່ງໃດ. ທັງຄະນະຂອງເຮົາແລ້ວແມ່ນສຳພັນຄົນລາວທຸກໆທ່ານເນາະ ມີໂອກາດ ແລະຂໍໃຫ້ພວກທ່ານນັ້ນຖືໂອກາດມາຢ້ຽມຢາມບ້ານເຮົາ. ຜູ້ທີ່ວ່າບໍ່ເຄີຍມາກໍຂໍເຊີນ ຂໍຮຽນເຊີນວ່າບ້ານຂອງເຮົານີ້ມັນເປັນຈັ່ງໃດ. ຂ້າພະເຈົ້າຢູ່ບ້ານແທ້ໆ ເພິ່ນນັ້ນມີເຮືອນມີຕຶກຫຼາຍຈົນບໍ່ຈື່ລາງເທື່ອກໍໄດ້ເນາະ. ອັນນີ້ນະ ອັນນີ້ເຮົາມາເບິ່ງຄວາມຈະເລີນກ້າວໜ້າຂອງປະເທດຊາດຂອງເຮົາເນາະ. ຈັ່ງຊັ້ນແຫຼະ ຂ້າພະເຈົ້າບໍ່ມີຫຍັງທີ່ວ່າຊິຝາກໃຫ້ພວກທ່ານຟັງເນາະ ກໍມີແຕ່ວ່າຂໍໃຫ້ມາເບິ່ງດ້ວຍຕົນເອງ ຫາໂອກາດໜ້ອຍໜຶ່ງມາຢ້ຽມບ້ານເຮົາຫັ້ນນະ ກໍເພື່ອລູກຫຼານຂອງເຮົາທີ່ວ່າຢູ່ຕ່າງປະເທດຫັ້ນແຫຼະ ຫຼືວ່າພວກທ່ານເຄີຍມາແລ້ວ ກໍຊວນລູກຊວນຫຼານຫັ້ນມາເບິ່ງ ຜູ້ທີ່ວ່າມີຄວາມຮູ້ສູງ ຫຼືວ່າຈັ່ງໃດເຮົາກໍມາເຜີຍແຜ່ຊ່ອຍກັນ ທີ່ວ່າເຮົາເອົາເລື່ອງເຕັກໂນໂລຊີຢູ່ປະເທດອື່ນ ແລ້ວມາຊ່ອຍປະເທດຊາດບ້ານເມືອງຂອງເຮົາ ເພິ່ນກໍແຮ່ງຍິ່ງດີ. ອັນນີ້ກໍເປັນຄວາມສົມທົບແນວຄິດຂອງເຮົາ ແນວໃດມັນຊິຈົບຊິງາມ. ເອົາ ເທົ່ານັ້ນແຫຼະເນາະ ຂ້າພະເຈົ້າຂໍຂອບໃຈ. ສະບາຍດີເນາະ ຂ້າພະເຈົ້າ ພູວົງ ພາມິສິດນະ ເຈົ້າຂອງຮ້ານກາພູວົງ ທັງເປັນເຈົ້າຂອງສວນບັນດາເຜົ່າເນາະ. ໃນມື້ນີ້ພວກເຮົາກໍຖືວ່າຍິນດີທີ່ສຸດທີ່ໄດ້ຕ້ອນຮັບຄະນະເນາະ ຄົນເຊື້ອຊາດລາວທີ່ມາຈາກຕ່າງປະເທດນະ ຖືວ່າມື້ນີ້ມາຫຼາຍພໍສົມຄວນເນາະ ຖືວ່າປະມານ 300 ກວ່າຄົນ ແຕ່ລວມທັງພາຍໃນຢູ່ປະມານ 400 ປາຍຄົນເນາະ. ພວກເຮົາກໍໄດ້ຕ້ອນຮັບຢ່າງອົບອຸ່ນ. ຖືວ່າມື້ນີ້ພວກເຮົາມີຫຼາຍກິດຈະກຳເນາະ ເປັນຕົ້ນຫຼັກແມ່ນພວກເຮົາກະມາທຳອິດ ພວກເຮົາຈະເລົ່າຄວາມເປັນມາຂອງສວນກ່ອນ ແລ້ວກະເລີຍເນາະ ທີສອງມາກະໄດ້ນຳພາເພິ່ນໄປເບິ່ງເລື່ອງຢູ່ຫໍພິພິທະພັນຂອງເລື່ອງຊົນເຜົ່າ ແລະເພິ່ນນີ້ຫຼາຍຄົນກະຊາບຊຶ້ງກ່ຽວກັບເລື່ອງຫໍພິພິທະພັນຊົນເຜົ່າ ເພິ່ນບໍ່ເຄີຍເຫັນຈັກເທື່ອວ່າ ແລະບໍ່ເຄີຍເຫັນມາຈັກເທື່ອ ມັນບໍ່ເຄີຍມີແນວນີ້ຈັກເທື່ອໃນປະຫວັດສາດຫັ້ນນະ ເພິ່ນເລີຍຕື່ນຕັນໃຈວ່າ ຄົນລາວເຮົາກໍມີມູນເຊື້ອດີງາມແບບນີ້ ແລ້ວກໍສອງມາມີປະຫວັດທີ່ວ່າມີວັດທະນະທຳທີ່ດີເນາະ ແຕ່ວ່າຜ່ານມາພວກເຮົາບໍ່ໄດ້ຍົກຂຶ້ນມາ ດຽວນີ້ພວກເຮົາໄດ້ຍົກຂຶ້ນມາແລ້ວ ຫຼາຍຄົນກໍຕື່ນຕັນໃຈເນາະ ດີໃຈທີ່ໄດ້ຮັກສາເລື່ອງວັດທະນະທຳ ໂດຍສະເພາະບັນດາຊົນເຜົ່າຕ່າງໆທີ່ໄປຢູ່ຕ່າງປະເທດ ເຂົາກັບມາເຂົາ ໂອ້ ຂ້ອຍເປັນຊົນໄທດຳເດ້ ຂ້ອຍກໍເປັນກະໝູ່ເດ້ ຂ້ອຍກໍເປັນເຜົ່າບຣູເດ້ ນີ້ແຫຼະ ເຂົາກໍສະແດງຕົວເຂົາເຈົ້າອອກມາ. ແຕ່ເຮົາຈະເບິ່ງແຕ່ຄືກັນເບິດເນາະ ແຕ່ເມື່ອເຂົາລົງໆ ແລ້ວກໍ ເຂົາເປັນຜູ້ໄທເດ້ ເຂົາເປັນໄທດຳເດ້ ນີ້ນະ ພວກເຮົາຈະເຫັນວ່າເຂົາເຈົ້າຮັກເຊື້ອແພງຊາດເຂົາຈະຫຼາຍຂຶ້ນ ຮັກຊາດຫຼາຍຂຶ້ນ ເພາະວ່າເຂົາເຫັນພູມໃຈເປັນ ເຂົາເປັນລາວ ເກີດເປັນລາວໄດ້ ອັນນີ້ພວກເຮົາກໍພູມໃຈເນາະ ທີ່ໄດ້ເຮັດສິ່ງດີໆໃນນີ້ ແລ້ວກະຫຼາຍຄົນກະເນາະ ບໍ່ເຄີຍເຫັນການລຳວົງຫຼາຍໆແບບນີ້ຈັກເທື່ອ ເຕັ້ນແຊແບບນີ້ຈັກເທື່ອ ເພິ່ນກະມາຕື່ນຕັນໃຈວ່າ ໂອ້ ມີຟ້ອນລຳວົງແບບເປັນຫຼັກ 300-400 ຄົນເນາະ ມີເຕັ້ນແຊເປັນຂະບວນໃຫຍ່ໆແບບນີ້ ອັນນີ້ເພິ່ນກະບໍ່ເຄີຍເຫັນມີ ແຕ່ວ່າເມື່ອມີຕອນນີ້ຖືວ່າ ປັນສິ່ງທີ່ໃໝ່ໆສຳລັບເຂົາເຈົ້າເນາະ ເນາະ. ກະຖືວ່າພວກເຮົາມື້ນີ້ກະຖືວ່າພວກເຮົາໄດ້ເຊີນບັນດາຄົນເຊື້ອຊາດລາວຕ່າງປະເທດມາ ໃຫ້ເພິ່ນຮູ້ເພິ່ນເຫັນສິ່ງທີ່ດີໆຂອງວັດທະນະທຳຂອງລາວເຮົາ. ຄືທ່ານເກສອນກະໄດ້ເວົ້າວ່າເນາະ ປະເທດລາວມີຫຼາຍເຊື້ອຊາດ ມີຫຼາຍຊົນເຜົ່າເນາະ ມີຫຼາຍຊົນເຜົ່າ ແຕ່ເຂົາເຈົ້າເປັນໜຶ່ງດຽວຄືປະເທດລາວເນາະ. ຄືເຂົາຈະປຽບກັບເໝືອນດອກໄມ້ເນາະ ຢູ່ໃນສວນມີຫຼາກຫຼາຍ ແຕ່ມີຫຼາຍສີສັນເນາະ ຄືມີວັດທະນະທຳຫຼາກຫຼາຍ ແຕ່ມີຄວາມເປັນໜຶ່ງດຽວເນາະ. ສະນັ້ນ ເຮົາກະໃນນາມທີ່ວ່າຢາກໃຫ້ຫຼາຍໆຄົນ ຢາກໃຫ້ເພິ່ນມາຮຽນຮູ້ເນາະ ມາຮຽນຮູ້ກ່ຽວເລື່ອງວັດທະນະທຳເຮົາຫຼາຍຂຶ້ນ ມາຮຽນຮູ້ເລື່ອງປະເພນີຮີດຄອງແຕ່ລະເຜົ່າ ມັນຈະມີແນວໃດແດ່ເນາະ. ບາງເທື່ອເຂົາເຈົ້າເປັນຊົນເຜົ່າແທ້ ແຕ່ເຂົາເຈົ້າກະບໍ່ຮູ້ວ່າເຂົາຈະມາແຕ່ໃສ ແລະ ມີຮີດຄອງປະເພນີແບບໃດ. ຢາກຮຽນຮູ້ຕົນເອງ ໃຫ້ມານີ້ເລີຍເນາະ ໄດ້ຮຽນຮູ້ເລື່ອງວັດທະນະທຳຂອງຕົນເອງ ແລະ ໄປຮຽນຮູ້ເລື່ອງວັດທະນະທຳອື່ນໆຂອງບັນດາເຜົ່າຕ່າງໆຢ່າງຫຼາກຫຼາຍ. ສະນັ້ນ ຂ້າພະເຈົ້າຢາກໃຫ້ວ່າທ່ານມານີ້ບ່ອນດຽວ ທ່ານຈະໄດ້ຮັບເນາະ ໜຶ່ງ ຄວາມຮູ້ດ້ານວັດທະນະທຳ ຮີດຄອງປະເພນີ ເຄື່ອງນຸ່ງເຄື່ອງຖື ພ້ອມນັ້ນກະໄດ້ມາທ່ຽວ ມາຫຼິ້ນ ມາເບີກບານມ່ວນຊື່ນນຳພວກເຮົາຢູ່ນີ້. ພວກເຮົາຈະມີ ນອກຈາກທີ່ພວກເຮົາມີຫໍວັດທະນະທຳ ຫຼືວ່າຫ້ອງມາສະແດງແກ່ເລື່ອງບັນດາເຜົ່າແລ້ວ ພວກເຮົາຍັງມີບັ້ງພະຍານາກ ມີສວນອາຫານແບບຊົນເຜົ່າ ມີສວນດອກໄມ້ ມີສວນສັດ ມີຣີສອດ ມີສະວ່າຍນ້ຳ ຫຍັງຕ່າງໆຫຼາກຫຼາຍເນາະ. ສະນັ້ນ ບັນດາທ່ານມາສວນບັນດາເຜົ່າເຮົາແລ້ວ ຈະບໍ່ຜິດຫວັງແນ່ນອນ ໃຫ້ມາເດີ. ຖືວ່າໃນຊ່ວງນີ້ກະຖືວ່າເນາະ ທົ່ວປະເທດພວກເຮົາກຳລັງເນາະ ສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ຖືວ່າປີນີ້ພວກເຮົາໄດ້ສະເຫຼີມສະຫຼອງຢ່າງຍິ່ງໃຫຍ່ ບໍ່ເຄີຍມີມາຈັກເທື່ອ ມີການສະໜຸກສະໜານ ມີນຳຫຼາຍຢ່າງ. ສະນັ້ນ ຂ້າພະເຈົ້າອັນໜຶ່ງກະເປັນຄົນລາວຄົນໜຶ່ງ ຂ້າພະເຈົ້າຮູ້ສຶກດີໃຈ ແລະ ພູມໃຈທີ່ຕົວເອງເກີດເປັນລາວ ແລະ ຂ້າພະເຈົ້າຢູ່ໃນຊ່ວງນັ້ນເອງ ທີ່ວ່າໃນຊ່ວງປົດປ່ອຍ ຂ້າພະເຈົ້າກະຢູ່ໃນຂະບວນການນັ້ນຄືກັນເນາະ. ໃນ 50 ປີກ່ອນ ຂ້າພະເຈົ້າກະຢູ່ໃນຂະບວນການທີ່ເດີນປະທ້ວງ ແລ້ວກະການເນາະ ລົ້ມລະບອບເກົ່າ ຮັບລະບອບໃໝ່ ອີ່ຫຍັງຕ່າງໆ ສະເຫຼີມສະຫຼອງເນາະ ເຮັດມາຮອດ 50 ປີດຽວນີ້ ນີ້ກະຖືວ່າສະເຫຼີມສະຫຼອງ. ຂ້າພະເຈົ້າກະຄົນໜຶ່ງທີ່ດີໃຈຫຼາຍ ແລະກະເຫັນວ່າອັນນີ້ແມ່ນຄັ້ງປະຫວັດສາດທີ່ບ້ານເຮົາເນາະ ໄດ້ສະເຫຼີມສະຫຼອງ ແລະກະເຮັດງານຢ່າງຍິ່ງໃຫຍ່ ມີການເດີນສວນສະໜາມ ມີຫຍັງຕ່າງໆຫຼາຍຢ່າງ. ສະນັ້ນ ຂ້າພະເຈົ້າເນາະ ຂໍໃຫ້ທຸກຄົນເນາະ ໃນວັນຊາດນີ້ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ປາດຖະໜາສິ່ງໃດສົມມັກສົມປາດຖະໜາ ສຳເລັດທຸກວຽກງານໜ້າທີ່ເນາະ ແລະກະຂໍອວຍພອນໃຫ້ຜູ້ນຳພັກລັດເຮົາຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ແລະກະເຂັ້ມແຂງ. ຂໍຂອບໃຈ. ເຈົ້າ ທີ່ຈົບໄປນັ້ນກໍເປັນພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ພ້ອມທັງຄະນະພີ່ນ້ອງຄົນເຊື້ອຊາດລາວເຂົ້າໄປທ່ຽວຊົມສະຖານທີ່ຕ່າງໆ ພ້ອມທັງກາບໄຫວ້ໃນນະຄອນຫຼວງວຽງຈັນຂອງພວກເຮົາ. ອາທິດໜ້າ ທາງຄະນະພີ່ນ້ອງຄົນເຊື້ອຊາດລາວຈາກປະເທດຝຣັ່ງຈະເດີນທາງໄປທາງພາກໃຕ້. ມາຮອດນີ້ລາຍການຂອງພວກເຮົາກໍຖືວ່າໝົດລົງແລ້ວເນາະ. ຂໍຂອບໃຈກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ກະຊວງການຕ່າງປະເທດ, ຂອບໃຈແຟນລາຍການທີ່ວ່າຕິດຕາມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບລາຍການ. ຂ້າພະເຈົ້າພ້ອມດ້ວຍທີມງານຂໍລາໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ສະບາຍດີ.